ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນອັງຄານ ວັນທີ 2 ມິຖຸນາ 2026. ນຳສະເໜີຂ່າວພາກນີ້ໂດຍ ສຸທິກຽດ ທະວີສຸກ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ສະບາຍດີຕອນເຊົ້າ ສຸທິກຽດ. ສະບາຍດີ ເອື້ອຍສຸລິວັນ. ສະບາຍດີຕອນເຊົ້າ ພ້ອມດ້ວຍຂ່າວດີສຳລັບຜູ້ທີ່ຍັງຕິດຄາຢູ່ໃນຖ້ຳ. ເຈົ້າ. ເຊິ່ງໃນມື້ວານນີ້ ວັນທີ 1 ມິຖຸນາ ເພິ່ນກໍໄດ້ຂ່າວມາວ່າໄດ້ມີຄວາມຄືບໜ້າຂອງການປະຕິບັດການຄົ້ນຫາຜູ້ທີ່ຕິດຢູ່ໃນຖ້ຳຈຳນວນສອງທ່ານນັ້ນ ແມ່ນທີ່ຍັງບໍ່ທັນໄດ້ພົບເຫັນນັ້ນ ອາດຈະຢູ່ພາຍໃນຖ້ຳທີ່ເລິກພໍສົມຄວນ. ເຊິ່ງລ່າສຸດແມ່ນວັນທີ 1 ຫັ້ນ ແມ່ນເພິ່ນປະຕິບັດການຈາກທີມເຊືອກກູ້ໄພຊຸດທີ 2 ນຳໂດຍອາຈານປອງ ແລະ ໄດ້ແຈ້ງໃຫ້ວ່າໄດ້ມີສຽງການຕອບຮັບ ຫຼືວ່າເຄາະຫີນ ເຈົ້າ ອອກມາຈາກທາງໃນຖ້ຳ ເຊິ່ງເບື້ອງຕົ້ນເພິ່ນໄດ້ໃຫ້ຊາບວ່າ ເຈົ້າ ເຊິ່ງປະເດັນດັ່ງກ່າວນີ້ກໍຍັງຄົງເປັນທີ່ໜ້າສົນໃຈ ທີ່ບັນດາທ່ານໄດ້ຕິດຕາມຮັບຊົມ ກໍຄືໄດ້ມີຈຸດທີ່ໄດ້ຍິນສຽງນັ້ນແມ່ນບໍລິເວນປ່ອງຖ້ຳທີ 5 ເຊິ່ງເປັນປ່ອງທີ່ຕ້ອງສົງໄສທີ່ອາດຈະເຊື່ອມຕໍ່ກັບຈຸດທີ່ຄາດວ່າຜູ້ສູນຫາຍນັ້ນຕິດຢູ່ ໂດຍທີມການຄົ້ນຫານັ້ນກໍໄດ້ເຫັນວ່າມີສັນຍານຕອບກັບເມື່ອລົງໄປຮອດຈຸດດັ່ງກ່າວ ແລະ ຢູ່ຫ່າງອອກໄປພຽງ 5 ແມັດເທົ່ານັ້ນ. ເຖິງເຈົ້າໜ້າທີ່ໄດ້ໃຊ້ວິທີການເຄາະເພື່ອສົ່ງສັນຍານ ແລະ ຢືນຢັນວ່າໄດ້ຍິນສຽງເຄາະ ແລະ ຂູດຫີນຕອບກັບມາຢ່າງຊັດເຈນ, ທ່ານຜູ້ຊົມ. ຖືວ່າຂ່າວນີ້ກໍເປັນຂ່າວດີ ແລະ ເປັນຄວາມຫວັງຄັ້ງຍິ່ງໃຫຍ່. ສະນັ້ນກໍຂໍເປັນກຳລັງໃຈໃຫ້ທີມງານຄົ້ນຫາ ເຈົ້າ ໄດ້ພົບກັບຜູ້ສູນຫາຍໄວໆ ເຈົ້າ ເນາະ ກໍຫວັງວ່າຈະໄດ້ພົບໄວໆນີ້ ເຈົ້າ ແລະ ກໍຂໍໃຫ້ຜູ້ສູນຫາຍນັ້ນປອດໄພກັບຄືນຫາຄອບຄົວ. ເຊິ່ງທີມຂ່າວຂອງພວກເຮົາກໍຈະນຳເອົາລາຍລະອຽດແຕ່ລະໄລຍະຂອງການປະຕິບັດໜ້າທີ່ມາລາຍງານຕໍ່ທ່ານຜູ້ຊົມ. ເຈົ້າ. ພ້ອມດຽວກັນນັ້ນ ເຮົາກໍຍັງມີອີກຫຼາຍຂ່າວທີ່ສຳຄັນມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເຈົ້າ. ທ່ານຜູ້ຊົມ, ທຳອິດນີ້ຈະໄປທີ່ ເຈົ້າ, ເນື່ອງໃນໂອກາດວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ, ເຊິ່ງໃນປີນີ້ກໍມີຫຼາກຫຼາຍການຈັດຕັ້ງ, ເຈົ້າ ບໍ່ວ່າຈະເປັນຫຼາຍໜ່ວຍງານ, ທຸກໆໜ່ວຍງານກໍມີການຈັດຕັ້ງເປັນຂະບວນການຢ່າງຟົດຟື້ນໃນການສະເຫຼີມສະຫຼອງສອງວັນດັ່ງກ່າວ. ໃນຂ່າວທຳອິດມື້ນີ້ ພວກເຮົາຈະໄປເບິ່ງທີ່ພະນະທ່ານປະທານປະເທດ ພ້ອມດ້ວຍພັນລະຍາ ແລະ ຄະນະນຳພັກລັດ ໄດ້ເຂົ້າຮ່ວມພິທີປູກຕົ້ນໄມ້ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນປະຈຳປີ 2026 ຢູ່ທີ່ໂຮງຮຽນປະຖົມສົມບູນບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ພ້ອມດຽວກັນນັ້ນກໍຍັງມີອີກໜຶ່ງຈຸດທີ່ຈັດຂຶ້ນຢູ່ທີ່ມະຫາວິທະຍາໄລແຫ່ງຊາດ. ຕອນເຊົ້າວັນທີ 1 ມິຖຸນາ 2026 ຢູ່ທີ່ໂຮງຮຽນປະຖົມສົມບູນບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ນະຄອນຫຼວງວຽງຈັນ ຈັດກິດຈະກຳໃນການປູກຕົ້ນໄມ້ ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນປະຈຳປີ 2026. ເປັນກຽດເຂົ້າຮ່ວມໃນພິທີ ໂດຍມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍພັນລະຍາ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ຄະນະນຳຈາກນະຄອນຫຼວງວຽງຈັນ, ພະນັກງານ, ລັດຖະກອນ, ຕະຫຼອດຮອດຄູ, ອາຈານ, ນັກຮຽນ, ອະນຸຊົນ ແລະ ເຍົາວະຊົນເຂົ້າຮ່ວມ. ທ່ານ ສຸລິຍາ ແກ້ວພີລະວົງ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ກ່າວລາຍງານການຈັດງານໃນມື້ນີ້ ແມ່ນເພື່ອເປັນການຜັນຂະຫຍາຍນະໂຍບາຍ, ແຜນພັດທະນາ ແລະ ມະຕິກອງປະຊຸມ, ທັງເປັນການຢັ້ງຢືນເຖິງຄວາມເປັນຫ່ວງເປັນໃຍຢ່າງສະເໝີຕົ້ນສະເໝີປາຍຂອງພາກລັດທີ່ມີຕໍ່ເດັກນ້ອຍລາວ ໃນການປົກປ້ອງ, ລ້ຽງດູ, ສົ່ງເສີມ ແລະ ພັດທະນາ, ພ້ອມທັງສຶກສາອົບຮົມຄົນລຸ້ນສືບທອດໃຫ້ກາຍເປັນພົນລະເມືອງທີ່ດີຂອງຊາດ, ກາຍເປັນກຳລັງແຮງທີ່ແຂງແກ່ນໃຫ້ແກ່ພັກ, ທັງເປັນການປຸກລະດົມໃຫ້ທົ່ວສັງຄົມຍົກສູງຄວາມຮັບຜິດຊອບ, ສ້າງສະພາບແວດລ້ອມທີ່ປອດໄພ, ສະກັດກັ້ນປາກົດການຫຍໍ້ທໍ້, ໂດຍສະເພາະແມ່ນບັນຫາສຸຂະພາບ, ສິ່ງເສບຕິດ, ການສຶກສາ, ຄຽງຄູ່ກັບການຝຶກຝົນຫຼໍ່ຫຼອມແນວຄິດຮັກຊາດ, ຄຸນສົມບັດສິນທຳປະຕິວັດ ແລະ ປູກຈິດສຳນຶກໃຫ້ຮັກທຳມະຊາດ ຜ່ານຂະບວນການປູກຕົ້ນໄມ້ ແລະ ຮັກສາສິ່ງແວດລ້ອມ, ເຊິ່ງພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາ ເປັນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ເພື່ອປູກຈິດສຳນຶກໃຫ້ແກ່ຄົນຮຸ່ນໃໝ່ ແລະ ທົ່ວສັງຄົມ ໃຫ້ເຫັນເຖິງຄວາມສຳຄັນຂອງປ່າໄມ້ໃນການພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງ. ການປູກຕົ້ນໄມ້ໃນຄັ້ງນີ້ ບໍ່ພຽງແຕ່ເປັນການສ້າງຂະບວນການທີ່ຟົດຟື້ນເທົ່ານັ້ນ, ແຕ່ຍັງເປັນການສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງລັດຖະບານ ໃນການເພີ່ມເນື້ອທີ່ຂອງການປົກຫຸ້ມປ່າໄມ້ ແລະ ການປົກປັກຮັກສາສິ່ງແວດລ້ອມໃຫ້ມີຄວາມຍືນຍົງ, ໂດຍສະເພາະແມ່ນສະພາບແວດລ້ອມພາຍໃນໂຮງຮຽນ. ພ້ອມນີ້ຍັງໄດ້ມີການມອບຂອງຂວັນໃຫ້ແກ່ຫຼານນ້ອຍຕື່ມອີກ. ຈາກນັ້ນ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍພັນລະຍາ ແລະ ຄະນະການນຳຂອງພັກລັດ ກໍ ກໍໄດ້ຮ່ວມກັນສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 2026 ຢູ່ທີ່ມະຫາວິທະຍາໄລແຫ່ງຊາດ, ໂດຍໄດ້ນຳພາພະນັກງານ, ຄູ, ອາຈານ, ນັກສຶກສາ ແລະ ນ້ອງນັກຮຽນ ຮ່ວມກັນປູກຕົ້ນໄມ້ເພື່ອເປັນສິລິມົງຄຸນ, ເປັນການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີຢ່າງຟົດຟື້ນ, ພ້ອມທັງເຊື່ອມໂຍງລະຫວ່າງອະນາຄົດຂອງຊາດກັບອະນາຄົດຂອງທຳມະຊາດ. ການທີ່ເດັກນ້ອຍ ແລະ ເຍົາວະຊົນ ເຊິ່ງປຽບເໝືອນດອກໄມ້ຂອງຊາດ ໄດ້ຮັບການປູກຝັງໃຫ້ມີຈິດໃຈທີ່ຮັກຕົ້ນໄມ້, ຮັກປ່າໄມ້ ຕັ້ງແຕ່ນ້ອຍ ກໍຄືການລົງທຶນແບບຍືນຍົງ ເພື່ອຮັກສາ, ເພື່ອລະດົມກຳລັງໃຈຂອງພະນັກງານ, ຄູ, ອາຈານ ແລະ ນັກສຶກສາ ໃຫ້ມີສ່ວນຮ່ວມຢ່າງຕັ້ງໜ້າໃນການປູກ ແລະ ບຳລຸງຮັກສາຕົ້ນໄມ້, ຟື້ນຟູປ່າ ແລະ ປົກປັກຮັກສາສິ່ງແວດລ້ອມ, ເພື່ອປັບປຸງສ້າງສະພາບແວດລ້ອມໃນພື້ນທີ່ນີ້ໃຫ້ມີຄວາມຊຸ່ມຊື່ນ, ຂຽວສົດງົດງາມ, ເພື່ອກະກຽມໃຫ້ແກ່ການສ້າງອະນຸສອນສະຖານປະທານໄກສອນ ພົມວິຫານ ຢູ່ຕໍ່ໜ້າສຳນັກງານແຫ່ງນີ້ ແລະ ເພື່ອເປັນການປະກອບສ່ວນສ້າງຂະບວນການໃຫ້ມີບັນຍາກາດທີ່ຟົດຟື້ນ. ເພື່ອເປັນການຄຳນັບຮັບຕ້ອນສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ ທີ່ຈະຈັດຂຶ້ນຢ່າງເປັນທາງການໃນທ້າຍປີນີ້. ໄປເບິ່ງທີ່ຂະບວນການປູກຕົ້ນໄມ້ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນປະຈຳປີ 2026 ປີນີ້ໄດ້ຈັດຂຶ້ນພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈຊ່ວຍກັນປູກຕົ້ນໄມ້ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ. ຕອນເຊົ້າວັນທີ 31 ພຶດສະພາ 2026 ທີ່ສວນເຈົ້າອະນຸວົງ ນະຄອນຫຼວງວຽງຈັນ ໄດ້ມີພິທີເປີດຂະບວນການປູກຕົ້ນໄມ້ ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ຄົບຮອບ 46 ປີ, ວັນເດັກນ້ອຍສາກົນ ແລະ ວັນສິ່ງແວດລ້ອມແຫ່ງຊາດ 5 ມິຖຸນາ ຄົບຮອບ 27 ປີ. ໂດຍການເປັນກຽດເຂົ້າຮ່ວມໃນພິທີຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ພ້ອມດ້ວຍບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ຄະນະນຳຈາກນະຄອນຫຼວງວຽງຈັນ, ທູດຕານຸທູດ, ຄູ່ຮ່ວມພັດທະນາ, ພະນັກງານ, ລັດຖະກອນ, ຕະຫຼອດຮອດຄູ, ອາຈານ, ນັກຮຽນ, ອະນຸຊົນ ແລະ ເຍົາວະຊົນເຂົ້າຮ່ວມຢ່າງພ້ອມພຽງ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລາຍງານກ່ຽວກັບປະຫວັດຄວາມເປັນມາ ແລະ ຄວາມໝາຍສຳຄັນຂອງວັນປູກຕົ້ນໄມ້ແຫ່ງຊາດ. ທ່ານໄດ້ເນັ້ນໜັກວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາ ເປັນວັນປູກຕົ້ນໄມ້ແຫ່ງຊາດ ນັບຕັ້ງແຕ່ປີ 1980 ເປັນຕົ້ນມາ ເພື່ອປູກຈິດສຳນຶກໃຫ້ແກ່ຄົນລຸ້ນໃໝ່ ແລະ ທົ່ວສັງຄົມ ໃຫ້ເຫັນເຖິງຄວາມສຳຄັນຂອງປ່າໄມ້ ໃນການພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງ. ສຳລັບແຜນການໃນປີ 2026 ນີ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຕັ້ງເປົ້າໝາຍໃນການເກັບແກ່ນພັນໄມ້ໃຫ້ໄດ້ຫຼາຍກວ່າ 121,000 ກິໂລກຣາມ, ກ້າເບ້ຍໄມ້ 25 ລ້ານກວ່າເບ້ຍ ແລະ ປູກໄມ້ໃນເນື້ອທີ່ 50,000 ກວ່າເຮັກຕາໃນທົ່ວປະເທດ. ສະເພາະຢູ່ນະຄອນຫຼວງວຽງຈັນ ມີແຜນຈະປູກໃນເນື້ອທີ່ປະມານ 50 ເຮັກຕາ, ໂດຍການນຳໃຊ້ເບ້ຍໄມ້ປະມານ 80,000 ກວ່າເບ້ຍ, ເຊິ່ງປະກອບມີຊະນິດພັນໄມ້ທີ່ມີຄ່າ ເຊັ່ນ ໄມ້ດູ່, ໄມ້ແຕ້ຂ່າ, ໄມ້ຍາງ, ໄມ້ແຄນ ແລະ ອື່ນໆ. ການປູກຕົ້ນໄມ້ໃນປີນີ້ ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈຊ່ວຍກັນປູກຕົ້ນໄມ້ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ. ເຊິ່ງທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ພ້ອມດ້ວຍບັນດາການນຳກໍໄດ້ຮ່ວມກັນປູກຕົ້ນໄມ້ຢູ່ບໍລິເວນສວນເຈົ້າອະນຸວົງ ເພື່ອເປັນສັນຍະລັກແຫ່ງການເລີ່ມຕົ້ນຂະບວນການປູກຕົ້ນໄມ້ໃນທົ່ວປະເທດ ແລະ ເປັນການສ້າງສະພາບແວດລ້ອມທີ່ສົມບູນສົດໃສໃຫ້ແກ່ຄົນຮຸ່ນຫຼັງ. ໃນເວລາເຮົາປູກຕົ້ນໄມ້ນີ້ ອັນສິ່ງສຳຄັນລະແມ່ນ ເຮົາເອົາເບ້ຍໄມ້ມາປູກ ແລ້ວປູກໃຫ້ຖືກຕ້ອງຕາມເຕັກນິກວິຊາການ, ຖືກຕ້ອງຕາມເຕັກນິກວິຊາການ ແລ້ວກໍຖືວ່າແຕ່ລະທ້ອງຖິ່ນ ແຕ່ລະບຸກຄົນ ຄອບຄົວ ຈະຕ້ອງໄດ້ມີການຕິດຕາມ ບົວລະບັດຮັກສາຕົ້ນໄມ້ຂອງຕົວເອງໃຫ້ໃຫຍ່ ໃຫ້ມີການຈະເລີນເຕີບໂຕ ໃຫ້ກາຍເປັນປ່າໃຫ້ໄດ້. ອັນນີ້ມັນເປັນສິ່ງທີ່ສຳຄັນ ເຖິງວ່າຕ້ອງໄດ້ມີການປະເມີນອັດຕາການລອດຕາຍຂອງຕົ້ນໄມ້, ຕົ້ນໄມ້ທີ່ຫາກບໍ່ມີການຈະເລີນເຕີບໂຕ ຫາກມີການຕາຍ ກໍຕ້ອງໄດ້ຊອກເບ້ຍໄມ້ໄປປູກແທນ ເພື່ອເຮັດໃຫ້ການປູກຕົ້ນໄມ້ນີ້ໃຫ້ກາຍເປັນປ່າໃນອະນາຄົດ ແລະ ຮຽກຮ້ອງໃຫ້ປວງຊົນລາວທັງຊາດຈົ່ງພ້ອມກັນ ບໍ່ສະເພາະແຕ່ແມ່ນຮັກສາປ່າໄມ້, ຈົ່ງຊ່ອຍກັນຮັກສາສິ່ງແວດລ້ອມຊ່ວຍກັນເນາະ, ໂດຍສະເພາະລະແມ່ນການຮັກສາບັນດາການກຳຈັດຂີ້ເຫຍື້ອຢູ່ໃນເຂດຕົວເມືອງ, ຢູ່ໃນເຂດຊົນນະບົດ, ແມ້ກະທັ່ງການກຳຈັດຂີ້ເຫຍື້ອຢູ່ໃນປ່າ. ການຮັກສາສິ່ງແວດລ້ອມ ແລະ ຮັກສາປ່າໄມ້ຄຽງຄູ່ກັນນີ້ ຈະເປັນການດຶງດູດນັກທ່ອງທ່ຽວໃຫ້ເຂົ້າມາ ສປປ ລາວ ຫຼາຍຂຶ້ນເທົ່າທີ່ຈະຫຼາຍໄດ້ ແລະ ເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດຂອງຊາດໃຫ້ມີຄວາມຈະເລີນກ້າວໜ້າໃນເທື່ອລະກ້າວ. ພິທີປູກຕົ້ນໄມ້ໃນຄັ້ງນີ້ບໍ່ພຽງແຕ່ເປັນການສ້າງຂະບວນການທີ່ຟົດຟື້ນເທົ່ານັ້ນ, ແຕ່ຍັງເປັນການສະແດງໃຫ້ເຫັນເຖິງ ຄວາມມຸ່ງໝັ້ນຂອງລັດຖະບານລາວໃນການເພີ່ມເນື້ອທີ່ການປົກຫຸ້ມປ່າໄມ້ ແລະ ປົກປັກຮັກສາສິ່ງແວດລ້ອມໃຫ້ມີຄວາມຍືນຍົງຕະຫຼອດໄປ. ຄະນະໂຄສະນາອົບຮົມສູນກາງພັກຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນທີ 1 ມິຖຸນາ 2026 ວັນເດັກນ້ອຍສາກົນ ຢູ່ທີ່ບໍລິເວນອ້ອມຮອບພາຍໃນບໍລິເວນຄະນະໂຄສະນາອົບຮົມສູນກາງພັກ ແນໃສ່ເພີ່ມພື້ນທີ່ສີຂຽວ ແລະ ຮັກສາສິ່ງແວດລ້ອມ. ໃຫ້ກຽດເຂົ້າຮ່ວມຂະບວນການປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ໂດຍມີທ່ານ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຫົວໜ້າກົມ, ຮອງກົມ, ຫົວໜ້າພະແນກ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ທົ່ວຄະນະໂຄສະນາອົບຮົມສູນກາງພັກເຂົ້າຮ່ວມຂະບວນການ. ການປູກຕົ້ນໄມ້ປະດັບໃນບໍລິເວນອ້ອມຮອບຄະນະໂຄສະນາອົບຮົມສູນກາງພັກໃນຄັ້ງນີ້ ເພື່ອປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ ແລະ ເພີ່ມພື້ນທີ່ສີຂຽວ, ທັງເປັນການສ້າງຮົ່ມເງົາ, ສ້າງອາກາດບໍລິສຸດ ແລະ ສ້າງຄວາມຊຸ່ມຊື່ນ. ກິດຈະກຳການປູກຕົ້ນໄມ້ຢູ່ຄະນະໂຄສະນາອົບຮົມສູນກາງພັກ ກໍແມ່ນນອນໃນແຜນຂະບວນການຕ້ອນຮັບຊົມເຊີຍກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ແລະ ຖືວ່າເປັນໜຶ່ງໃນບັນດາກິດຈະກຳອັນນັ້ນ ຫຼືວ່າຈັດຂະບວນການຕ້ອນຮັບກອງປະຊຸມດັ່ງກ່າວ. ການປູກຕົ້ນໄມ້ຢູ່ຄະນະໂຄສະນາອົບຮົມສູນກາງພັກ ກໍແມ່ນໜຶ່ງໃນຂະບວນການ ເພື່ອປະກອບສ່ວນຢູ່ໃນຂະບວນການລວມຂອງການປູກຕົ້ນໄມ້ຢູ່ໃນທົ່ວປະເທດ ກໍຄືວັນປູກຕົ້ນໄມ້ແຫ່ງຊາດຂອງເຮົາ. ການປູກຕົ້ນໄມ້ ວັນປູກຕົ້ນໄມ້ແຫ່ງຊາດນີ້ ມັນກໍຕິດພັນກັບວັນສິ່ງແວດລ້ອມໂລກເນາະ ເພາະວ່າສອງວຽກນີ້ ທັງການປູກຕົ້ນໄມ້ ການຮັກສາສິ່ງແວດລ້ອມ ມັນຕິດພັນກັນຢ່າງສະໜິດແໜ້ນ ແລ້ວມັນກໍເປັນຂະບວນການອັນດຽວກັນ. ໃນປີນີ້ກໍເປັນປີພິເສດ ທີ່ວ່າທາງການຈັດຕັ້ງພາກລັດເພິ່ນກໍມີກິດຈະກຳໃຫຍ່ໃນການປຸກລະດົມການຮັກສາສິ່ງແວດລ້ອມ, ການຮັກສາປ່າ. ມື້ວານນີ້ຂ້າພະເຈົ້າກໍໄປຮ່ວມກິດຈະກຳແລ່ນເພື່ອຮັກສາປ່າເນາະ. ອັນນັ້ນກໍແມ່ນເປັນກິດຈະກຳທີ່ໃຫຍ່ ແລ້ວກໍສາມາດລະດົມເຕົ້າໂຮມມວນຊົນຫຼວງຫຼາຍເນາະ ແລ້ວເປັນການເຜີຍແຜ່ ປຸກລະດົມໄປທົ່ວປະເທດ. ອັນນີ້ກໍເຫັນວ່າທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມຢ່າງຫຼວງຫຼາຍ. ອັນນີ້ ສະນັ້ນ ການປູກຕົ້ນໄມ້ນີ້ບໍ່ແມ່ນແຕ່ປູກມື້ນີ້, ແຕ່ລະປີກໍໄດ້ປູກ ແລ້ວກໍປູກໄປເລື້ອຍໆເນາະ ຈົນກວ່າວ່າພື້ນທີ່ບ່ອນໃດເຮົາສາມາດປູກໄດ້ ເຮົາປູກເນາະ. ມີທັງຕົ້ນໄມ້ປະດັບ, ມື້ນີ້ເຮົາປູກຕົ້ນໄມ້ປະດັບ, ຢູ່ທ້ອງຖິ່ນ ຢູ່ບ່ອນອື່ນກໍແມ່ນປູກຕົ້ນໄມ້ກິນໝາກ, ປູກຕົ້ນໄມ້ອຸດສາຫະກຳ. ທັງໝົດນັ້ນກໍແມ່ນເພື່ອຟື້ນຟູປ່າ, ຟື້ນຟູຄວາມອຸດົມສົມບູນໃຫ້ກັບປ່າໄມ້. ການປູກຕົ້ນໄມ້ຍັງເປັນການສ້າງຈິດສຳນຶກໃຫ້ແກ່ທຸກຄົນໃນສັງຄົມ ເພື່ອຮ່ວມກັນອະນຸລັກທຳມະຊາດ, ຮັກສາສິ່ງແວດລ້ອມ, ສ້າງອາກາດບໍລິສຸດ ແລະ ສ້າງຄວາມຊຸ່ມຊື່ນ. ການປູກຕົ້ນໄມ້ໃນຄັ້ງນີ້ເປັນການຜັນຂະຫຍາຍເປົ້າໝາຍການພັດທະນາແບບຍືນຍົງ. ສະນັ້ນ ການຮັກສາຄວາມສົມດຸນຂອງທຳມະຊາດ ແລະ ສິ່ງແວດລ້ອມ ຈຶ່ງເປັນຫົວໃຈຫຼັກ ແລະ ເປັນພັນທະຂອງທຸກໆຄົນ. ສະນັ້ນ ຂ້າພະເຈົ້າກໍມີຄວາມຮູ້ສຶກດີໃຈທີ່ໄດ້ປະກອບສ່ວນ ຫຼືວ່າມີສ່ວນຮ່ວມໃນຂະບວນການປູກຕົ້ນໄມ້ໃນມື້ນີ້ ຢູ່ທາງຄະນະໂຄສະນາອົບຮົມສູນກາງພັກ. ຫຼັກໆ ແລ້ວກໍແມ່ນວ່າ ຄືບັນດາພວກເຮົາຮູ້ແລ້ວ ປະທານຮູ້ແລ້ວເນາະ, ການຟື້ນຟູ ການປູກຕົ້ນໄມ້ນີ້ມັນສຳຄັນຫຼາຍເນາະ ສຳລັບອັນນີ້ມັນກໍເປັນຕາມທິດການພັດທະນາແບບຍືນຍົງ ຫຼືວ່າຕາມທິດສີຂຽວຫັ້ນ. ສະນັ້ນແນ່ນອນວ່າທຸກມື້ນີ້ຄືຮູ້ແລ້ວ ສະພາບການປ່ຽນແປງດິນຟ້າອາກາດ ມັນກໍສົ່ງຜົນກະທົບໃຫ້ຫຼາຍໆສັງຄົມຂອງເຮົານີ້ເນາະ. ສະນັ້ນການປູກຕົ້ນໄມ້ ການຟື້ນຟູນີ້ກໍເປັນສິ່ງທີ່ສຳຄັນ ເຊິ່ງວ່າໃນແຕ່ລະປີແມ່ນພວກເຮົາກໍໄດ້ມີກິດຈະກຳ ຫຼັກໆແມ່ນຫ້ອງການຂອງເຮົາກໍໄດ້ມີແຜນແລ້ວກ່ອນໜ້ານີ້ ທີ່ໄດ້ສົມທົບກັບບັນດາສາມອົງການຈັດຕັ້ງມະຫາຊົນ ຊາວໜຸ່ມ ກຳມະບານ ແມ່ຍິງ ແລ້ວກໍຮ່ວມກັບບັນດາກົມ ທຽບເທົ່າກົມພາຍໃນນີ້ ເຊິ່ງວ່າພວກເຮົາກໍໄດ້ເຮັດສຳເລັດໄປແລ້ວເນາະ ສຳເລັດໄປແລ້ວ. ແຕ່ວ່າສຳຄັນວ່າໃນຕໍ່ໜ້າຫັ້ນ ພວກເຮົາຊິມີການບົວລະບັດຮັກສາຟື້ນຟູກັນແນວໃດເນາະ ໃຫ້ຕົ້ນໄມ້ທີ່ພວກເຮົາປູກນີ້ໃຫ້ມັນມີການເຕີບໂຕ ຫຼືວ່າໃຫ້ມັນມີສີຂຽວເນາະ. ອັນນີ້ຂ້າພະເຈົ້າຄິດວ່າສຳຄັນຫຼາຍ ແລ້ວກະເຊິ່ງວ່າໃນຕໍ່ໜ້າປີຕໍ່ໄປ ພວກເຮົາກໍຊິໄດ້ສືບຕໍ່ເນາະ ເຮັດກິດຈະກຳດັ່ງກ່າວນີ້ຂຶ້ນເນາະ. ເວົ້າລວມແລ້ວການປູກຕົ້ນໄມ້ ຄືພວກເຮົາຮູ້ແຫຼະ ຕົ້ນໄມ້ປ່າໄມ້ມີຄວາມສຳຄັນຫຼາຍ ສະໜິດຕິດພັນກັບຊີວິດຂອງພວກເຮົາເນາະ. ການປົກປັກຮັກສາອະນຸລັກປ່າໄມ້ນີ້ຖືວ່າ ເຮັດແນວໃດພວກເຮົາຈະມີບັນຍາກາດ, ມີສະພາບແວດລ້ອມ, ມີອາກາດທີ່ສົດໃສ ກໍແມ່ນຕົ້ນໄມ້ເນາະ, ປ່າເປັນຜູ້ທີ່ຕອບສະໜອງ ຫຼື ໃຫ້ພວກເຮົາມີຊີວິດທີ່ສົດໃສ. ສະນັ້ນ ໃນໂອກາດອັນມີຄວາມໝາຍຄວາມສຳຄັນນີ້ ຂໍເຊີນຊວນມາຍັງໄວໜຸ່ມ, ຊາວໜຸ່ມ, ນ້ອງໆ ໝົດທຸກຜູ້ທຸກຄົນ, ພໍ່ແມ່ປະຊາຊົນ ໄດ້ຮ່ວມກັນປູກຕົ້ນໄມ້, ປູກຄົນລະຕົ້ນສອງຕົ້ນ, ຫຼາຍກວ່າຫັ້ນຍິ່ງເປັນການດີ. ເຮັດແນວໃດປ່າໄມ້ຂອງພວກເຮົາຈະສວຍສົດງົດງາມ ໃຫ້ຫຼາຍ, ໃຫ້ປົກທົ່ວພື້ນທີ່ຂອງພວກເຮົາໃຫ້ໄດ້ຫຼາຍທີ່ສຸດ. ການຈັດກິດຈະກຳປູກຕົ້ນໄມ້ໃນຄັ້ງນີ້ ບໍ່ພຽງແຕ່ເປັນການສ້າງຂະບວນການໃນວັນປູກຕົ້ນໄມ້ແຫ່ງຊາດເທົ່ານັ້ນ, ຍັງເປັນການປູກຈິດສຳນຶກໃຫ້ທົ່ວທຸກພາກສ່ວນ ເຫັນເຖິງຄຸນຄ່າຂອງການອະນຸລັກປ່າໄມ້ ແລະ ຮ່ວມກັນຮັກສາຊັບພະຍາກອນທຳມະຊາດໃຫ້ຄົງຢູ່ຄູ່ປະເທດຊາດຕະຫຼອດໄປ. ທ່ານຜູ້ຊົມ, ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄດ້ມີການຮຽກຮ້ອງທົ່ວສັງຄົມເພື່ອເພີ່ມທະວີການປົກປ້ອງ ແລະ ພັດທະນາເດັກ ເນື່ອງໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ. ພິທີສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ 1925 ຫາ 1 ມິຖຸນາ 2026 ຄົບຮອບ 101 ປີ ຈັດຂຶ້ນທີ່ສູນການຮ່ວມມືສາກົນ ແລະ ຝຶກອົບຮົມ ICTC ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ. ທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍບັນດາທ່ານຮອງລັດຖະມົນຕີ, ຜູ້ຕາງໜ້າສະຖານທູດ, ອົງການຈັດຕັ້ງສາກົນ, ຄູ່ຮ່ວມພັດທະນາ, ຄູອາຈານ ແລະ ຫຼານນ້ອຍນັກຮຽນເຂົ້າຮ່ວມ. ໃນພິທີດັ່ງກ່າວ, ຜູ້ເຂົ້າຮ່ວມໄດ້ຮັບຊົມສານອວຍພອນເດັກລາວບັນດາເຜົ່າຂອງທ່ານນາຍົກລັດຖະມົນຕີ ເນື່ອງໃນໂອກາດວັນເດັກນ້ອຍສາກົນ 1 ມິຖຸນາ ປີ 2026. ຫຼັງຈາກນັ້ນ, ທ່ານນາງ ອາລີ ວົງໜໍ່ບຸນທຳ ໄດ້ກ່າວມີຄຳເຫັນ ໂດຍໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາຂອງວັນເດັກນ້ອຍສາກົນ ທີ່ເລີ່ມຕົ້ນຈາກການຮັບຮອງຖະແຫຼງການເຊີແນວ ວ່າດ້ວຍສິດທິເດັກ ໃນປີ 1924 ແລະ ການກຳນົດເອົາວັນທີ 1 ມິຖຸນາ ເປັນວັນເດັກນ້ອຍສາກົນຢ່າງເປັນທາງການ ນັບຕັ້ງແຕ່ປີ 1925. ສຳລັບຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ວັນສຳຄັນນີ້ໄດ້ຮັບການຈັດຕັ້ງສະເຫຼີມສະຫຼອງມາຕັ້ງແຕ່ສະໄໝຕໍ່ສູ້ກູ້ຊາດ ແລະ ເດັກລາວບັນດາເຜົ່າໄດ້ຮັບການເອົາໃຈໃສ່ ໂດຍລັດຖະບານໄດ້ສຸມໃສ່ໃນການສົ່ງເສີມການມີຊີວິດລອດ, ໄດ້ຮັບການປົກປ້ອງ, ພັດທະນາ ແລະ ໃຫ້ເດັກມີສ່ວນຮ່ວມໃນການປະກອບຄຳຄິດຄຳເຫັນຢ່າງຕໍ່ເນື່ອງ. ມາເຖິງປັດຈຸບັນ, ເຊິ່ງການສະເຫຼີມສະຫຼອງວັນເດັກນ້ອຍສາກົນໃນແຕ່ລະປີ ແມ່ນຕິດພັນກັບວັນປູກຕົ້ນໄມ້ແຫ່ງຊາດ ເພື່ອເປັນສັນຍະລັກແຫ່ງການປູກຝັງຊັບພະຍາກອນມະນຸດ ແລະ ການປູກຝັງທຳມະຊາດ ໄປພ້ອມໆກັນ, ໂດຍປຽບທຽບເດັກນ້ອຍເປັນດັ່ງໜໍ່ແໜງຂອງປະເທດຊາດ ທີ່ຕ້ອງໄດ້ບົວລະບັດຮັກສາ ແລະ ພັດທະນາໃຫ້ເຕີບໃຫຍ່ຂະຫຍາຍຕົວຢ່າງມີຄຸນນະພາບ, ເຊັ່ນດຽວກັບຕົ້ນໄມ້ທີ່ຕ້ອງການດູແລ ເພື່ອເປັນຮົ່ມເງົາໃນອະນາຄົດ. ທັງນີ້ກໍເພື່ອເປັນການປູກຈິດສຳນຶກໃຫ້ເດັກນ້ອຍຫັນມາຮັກສິ່ງແວດລ້ອມແຕ່ຫົວທີ ແລະ ສ້າງຂະບວນການຮ່ວມແຮງຮ່ວມໃຈຂອງທຸກພາກສ່ວນໃນສັງຄົມ ເພື່ອນຳພາປະເທດຊາດໄປສູ່ການພັດທະນາແບບຍືນຍົງ. ເດັກກໍປຽບເໝືອນເມັດພັນພືດ ຫຼື ທຶນມະນຸດທີ່ກ້າຫວ່ານ ແລະ ປູກຝັງລົງໄປ. ພືດເຫຼົ່ານັ້ນຈະຈະເລີນເຕີບໃຫຍ່ ແມ່ນຕ້ອງການດິນດີ, ຝຸ່ນດີ, ປຸຍດີ, ໄດ້ຮັບການບົວລະບັດເອົາໃຈໃສ່ເບິ່ງແຍງດູແລ ເພື່ອໃຫ້ເຕີບໃຫຍ່ຂະຫຍາຍຕົວເປັນຊັບພະຍາກອນທີ່ອຸດົມສົມບູນ, ມີຄຸນນະພາບ. ເຊັ່ນດຽວກັນກັບເດັກ ກໍຕ້ອງການຄວາມຮັກ, ຄວາມອົບອຸ່ນ, ການດູແລເບິ່ງແຍງ, ດູແລໃຫ້ມີສຸຂະພາບທີ່ມີໂພຊະນາການ, ມີການສຶກສາ ແລະ ການປົກປ້ອງຮອບດ້ານ, ເພື່ອເປັນຊັບພະຍາກອນມະນຸດທີ່ມີຄຸນນະພາບສູງ, ເປັນຜູ້ສືບທອດ ແລະ ເປັນກຳລັງຫຼັກໃນການພັດທະນາ ແລະ ຕັດສິນຊະຕາກຳຂອງປະເທດຊາດໃນອະນາຄົດ. ໃນວາລະຂອງການສະເຫຼີມສະຫຼອງໃນຄັ້ງນີ້ ຍັງໄດ້ໃຫ້ກຽດຮ່ວມກັບການນຳແຕ່ລະພາກສ່ວນ ຢອດຢາວິຕາມິນເອໃຫ້ກັບເດັກນ້ອຍ ແລະ ຢ້ຽມຊົມການວາງສະແດງຜົນງານກ່ຽວກັບການສົ່ງເສີມສິດທິເດັກຂອງແຕ່ລະພາກສ່ວນ, ເຊິ່ງບັນດາແຂກ ແລະ ຫຼານນ້ອຍນັກຮຽນທີ່ເຂົ້າຮ່ວມງານ ກໍໄດ້ພ້ອມກັນຮັບຊົມການນຳສະເໜີຜົນການຄົ້ນຄວ້າຂອງເດັກ ກ່ຽວກັບການຮ່ວມມື ແລະ ການປັບຕົວຕໍ່ການປ່ຽນແປງຂອງດິນຟ້າອາກາດ, ການນຳໃຊ້ເຕັກໂນໂລຊີດິຈິຕອນທີ່ປອດໄພ ແລະ ການມີສ່ວນຮ່ວມໃນການສ້າງນະໂຍບາຍ, ໄດ້ຮັບຊົມວິດີໂອສັ້ນ, ການສະແດງສິລະປະຈາກຕົວແທນເດັກ, ການມອບລາງວັນ ແລະ ກິດຈະກຳທີ່ປິ່ນອ້ອມ, ເຊິ່ງໄດ້ກາຍເປັນເວທີສຳລັບຫຼານນ້ອຍນັກຮຽນໄດ້ສະແດງຄວາມສາມາດຂອງຕົນ, ພ້ອມທັງສ້າງບັນຍາກາດໃຫ້ເບີກບານມ່ວນຊື່ນຮ່ວມກັນ. ໂຮງຮຽນອະນຸບານ ປະຖົມ ມັດທະຍົມສາຍຝົນ ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ. ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ, ໂຮງຮຽນອະນຸບານ ປະຖົມ ມັດທະຍົມສາຍຝົນ ຈັດກິດຈະກຳສະເຫຼີມສະຫຼອງວັນດັ່ງກ່າວ. ໃນໂອກາດສຳຄັນນີ້, ທ່ານ ບຸນທະວີ ຈັນທອງທິບ ຜູ້ອຳນວຍການໂຮງຮຽນອະນຸບານ ປະຖົມ ມັດທະຍົມສາຍຝົນ ໄດ້ກ່າວເຖິງຄວາມໝາຍຄວາມສຳຄັນຂອງການຈັດງານວັນທີ 1 ມິຖຸນາ, ເຊິ່ງບໍ່ເປັນພຽງແຕ່ວັນເດັກນ້ອຍສາກົນ, ແຕ່ແມ່ນເປັນການປົກປ້ອງ, ເບິ່ງແຍງ ແລະ ພັດທະນາເດັກນ້ອຍ ຜູ້ທີ່ເປັນອະນາຄົດຂອງຊາດ. ພ້ອມນີ້ຍັງໄດ້ປູກຈິດສຳນຶກໃຫ້ແກ່ເດັກນ້ອຍໄດ້ຮູ້ເຖິງຄວາມໝາຍຄວາມສຳຄັນຂອງວັນປູກຕົ້ນໄມ້ແຫ່ງຊາດ. ສອງຄວາມໝາຍນີ້ມີຄວາມຈົບງາມ ແລະ ເຊື່ອມໂຍງກັນຢ່າງເລິກເຊິ່ງ. ການປູກຕົ້ນໄມ້ຄືການສ້າງສິ່ງແວດລ້ອມທີ່ຂຽວງາມ, ສ່ວນການເບິ່ງແຍງເດັກນ້ອຍກໍຄືການບຳລຸງສ້າງຊັບພະຍາກອນມະນຸດໃຫ້ເຕີບໃຫຍ່ຢ່າງມີຄຸນນະພາບ. ມື້ນີ້ກໍຮູ້ສຶກດີໃຈທີ່ໄດ້ນຳພາຄູອາຈານ ແລະ ນ້ອງນັກຮຽນເຮັດກິດຈະກຳ ເພື່ອເປັນງານສະແດງພູມປັນຍາ ແລະ ຄວາມສາມາດຂອງເດັກນ້ອຍ, ເຊິ່ງໃນນັ້ນພວກເຮົາກໍມີກິດຈະກຳຫຼາກຫຼາຍຢ່າງທີ່ໃຫ້ນັກຮຽນໄດ້ສະແດງຄວາມສາມາດ, ສະແດງທັກສະ, ສະແດງຄວາມຮູ້, ບໍ່ວ່າຈະເປັນການເປີດໂອກາດໃຫ້ນັກຮຽນໄດ້ສ້າງບູດໃນການສ້າງສື່ການສອນ ແລະ ໃຫ້ນັກຮຽນໄດ້ນຳສະເໜີໃນແຕ່ລະຜົນງານຂອງນ້ອງນັກຮຽນ. ແລະ ພິເສດ ໂຮງຮຽນຂອງພວກເຮົາຍັງໄດ້ມີກິດຈະກຳທີ່ເປີດໂອກາດໃຫ້ນັກຮຽນໄດ້ສະແດງທັກສະທາງດ້ານສິລະປະ ແລະ ກໍທັກສະທາງດ້ານອື່ນໆ ແລະ ຍັງຈະມີການແຈກຢາຍນ້ຳນົມຂະໜົມໃຫ້ກັບນ້ອງນັກຮຽນໃນວັນເດັກນີ້ອີກດ້ວຍ. ຂໍຝາກເຖິງເບິດທຸກຜູ້ທຸກຄົນເນາະ, ສຳລັບວັນເດັກນ້ອຍສາກົນກໍເປັນອີກໜຶ່ງວັນທີ່ມີຄວາມໝາຍ ແລະ ຄວາມສຳຄັນສຳລັບເດັກຂອງພວກເຮົາ. ຂໍໃຫ້ພວກເຮົາເບິດທຸກຄົນສ້າງເວທີ, ສ້າງໂອກາດ ແລະ ສ້າງຄວາມຮັກ, ມອບຂອງຂວັນໃຫ້ກັບເດັກນ້ອຍເບິດທຸກຄົນ ແລະ ຂໍໃຫ້ນັກຮຽນເບິດທຸກຄົນ ແລະ ເດັກນ້ອຍເບິດທຸກຄົນມີສຸຂະພາບແຂງແຮງ ແລະ ກໍຕັ້ງໃຈຮຽນ, ຮຽນໜັງສືເກັ່ງໆ, ເປັນລູກທີ່ດີຂອງພໍ່ແມ່. ກິດຈະກຳດັ່ງກ່າວນີ້ເປັນການສ້າງໂອກາດ ແລະ ເວທີເພື່ອໃຫ້ຫຼານນ້ອຍໄດ້ສະແດງເຖິງຄວາມຮູ້ ແລະ ຄວາມສາມາດຂອງຕົນເອງດ້ວຍຄວາມເບີກບານມ່ວນຊື່ນ ໂດຍການສະແດງອອກທາງດ້ານການສະແດງສິລະປະ, ຟ້ອນ, ຮ້ອງເພງ ແລະ ວາງສະແດງຂາຍຜະລິດຕະພັນຈັດສັນຂອງແຕ່ລະຊັ້ນຮຽນທີ່ຫຼາກຫຼາຍ. ໂດຍນ້ອງຮູ້ສຶກດີໃຈ ແລະ ຕື່ນເຕັ້ນຫຼາຍ. ໂດຍນ້ອງປະທັບໃຈຫຼາຍທີ່ໄດ້ນັກຮຽນທຸກຄົນໄດ້ມີສ່ວນຮ່ວມສາມັກຄີຮ່ວມກັນ, ໄດ້ເຮັດທຸກຄົນໃນຫ້ອງ, ບໍ່ມີການແຍກແບ່ງກັນວ່າຈະໄດ້ເຮັດຫຍັງ, ໄດ້ເຮັດຫຍັງ, ຈະໄດ້ເຮັດຮ່ວມກັນແບບເຮັດຄືສາມັກຄີກັນເລີຍ. ໂດຍ ຫຼານມີຄວາມຮູ້ສຶກດີໃຈຫຼາຍທີ່ໄດ້ສະແດງເຖິງພູມປັນຍາຂອງໂຮງຮຽນສາຍຝົນ, ຊຶ່ງມີແຕ່ລະຂະແໜງທີ່ຈະໄດ້ແຂ່ງຂັນກັນ, ຊຶ່ງຫຼານກໍໄດ້ຄວາມຮູ້ໃໝ່ໆຈາກແຕ່ລະຂະແໜງ ເຊັ່ນ ພວກວິທະຍາສາດ, ຟີຊິກ, ຄະນິດສາດຕ່າງໆ. ກິດຈະກຳໃນຄັ້ງນີ້ນອກຈາກເປັນການສ້າງໂອກາດໃຫ້ແກ່ເດັກນ້ອຍໄດ້ສະແດງອອກຢ່າງສ້າງສັນແລ້ວ, ຍັງເປັນການປູກຈິດສຳນຶກໃຫ້ແກ່ເດັກນ້ອຍໄດ້ຮ່ວມກັນປົກປັກຮັກສາ ແລະ ປູກຕົ້ນໄມ້ ເພື່ອເພີ່ມພື້ນທີ່ສີຂຽວ ແລະ ສ້າງສະພາບແວດລ້ອມທີ່ອຸດົມສົມບູນ ແລະ ສ້າງໂລກທີ່ໜ້າຢູ່ໃຫ້ແກ່ພວກເຮົາ. ທ່ານຜູ້ຊົມ ໄປເບິ່ງທີ່ກິດຈະກຳການແຕ້ມຮູບສ້າງສັນຜົນງານ ໄດ້ຈັດຂຶ້ນພາຍໃຕ້ຫົວຂໍ້ ສະຖານທີ່ທ່ອງທ່ຽວທີ່ສວຍງາມຂອງປະເທດລາວ ແລະ ການວາງສະແດງຜົນງານຂອງໜ່ວຍຊາວໜຸ່ມ ໜ່ວຍຮາກຖານສະຖາບັນວິຈິດສິນແຫ່ງຊາດ ຄັ້ງທີ 2 ປະຈຳປີ 2026. ວັນທີ 29 ພຶດສະພາທີ່ຜ່ານມາ, ຢູ່ທີ່ສະຖາບັນວິຈິດສິນແຫ່ງຊາດ ໄດ້ມີພິທີເປີດງານວາງສະແດງກິດຈະກຳແຕ້ມຮູບສ້າງສັນຜົນງານ ພາຍໃຕ້ຫົວຂໍ້ ສະຖານທີ່ທ່ອງທ່ຽວທີ່ສວຍງາມຂອງປະເທດລາວ ເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ໃຫ້ກຽດເຂົ້າຮ່ວມໃນພິທີມີທ່ານ ຄຳສຸກ ແກ້ວວົງຊາຍ ຫົວໜ້າສະຖາບັນວິຈິດສິນແຫ່ງຊາດ, ທ່ານ ໄມສິງ ຈັນບຸດດີ ປະທານສະມາຄົມວິຈິດສິນລາວ ພ້ອມດ້ວຍແຂກຖືກເຊີນ, ບັນດາຄູອາຈານ ແລະ ນັກສຶກສາເຂົ້າຮ່ວມ. ກິດຈະກຳໃນຄັ້ງນີ້ເພື່ອເປັນການໂຄສະນາເຜີຍແຜ່ຜົນງານຂອງຊາວໜຸ່ມລາວ, ເວົ້າລວມ, ເວົ້າສະເພາະແມ່ນຊາວໜຸ່ມຮາກຖານສະຖາບັນວິຈິດສິນແຫ່ງຊາດ ໃນການສ້າງສາພັດທະນາປະເທດຊາດ. ໂດຍການສ້າງສັນຜົນງານທາງດ້ານສິລະປະກຳຂອງຊາວໜຸ່ມ ໄວໜຸ່ມ ຮຸ່ນຫຼັງ ໄດ້ສຶກສາຮ່ຳຮຽນໃນຂະບວນການຕົວຈິງ ມາສະແດງເຖິງຜົນງານຂອງຕົນເອງ ແລະ ເຫັນໄດ້ເຖິງຂະບວນການຂອງຊາວໜຸ່ມທີ່ເສຍສະຫຼະເພື່ອປະເທດຊາດ, ສົມວ່າເປັນແຂນຂວາຂອງພັກ. ທ່ານ ສີວິໄລ ໄຊປະເສີດ ເລຂາຊາວໜຸ່ມຮາກຖານສະຖາບັນວິຈິດສິນແຫ່ງຊາດ ໄດ້ໃຫ້ສຳພາດວ່າ ເພື່ອປະຕິບັດຕາມຂໍ້ແຂ່ງຂັນສີ່ບຸກຂອງໜ່ວຍຮາກຖານວິຈິດສິນແຫ່ງຊາດ ທີ່ວາງອອກໃຫ້ມີບັນຍາກາດເປັນຂະບວນການຟົດຟື້ນ ແລະ ເຕັມໄປດ້ວຍຄວາມໝາຍສຳຄັນຕໍ່ສະມາຊິກຊາວໜຸ່ມພາຍໃນໜ່ວຍ. ສະນັ້ນຈຶ່ງໄດ້ຈັດກິດຈະກຳແຕ້ມຮູບ, ສ້າງສັນຜົນງານ ແລະ ວາງສະແດງຜົນງານຂອງຊາວໜຸ່ມຮາກຖານວິຈິດສິນແຫ່ງຊາດຄັ້ງທີ 2 ປະຈຳປີ 2026 ຂຶ້ນ. ໃນງານຄັ້ງນີ້ລະແມ່ນເຮົາຈັດຂຶ້ນ ຈຸດປະສົງຫຼັກໆລະແມ່ນເພື່ອເປັນການສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງລັດ, ເປັນຕົ້ນກໍແມ່ນສ້າງຂະບວນການຊົມເຊີຍຜົນສຳເລັດກອງປະຊຸມຄະນະຊາວໜຸ່ມທົ່ວປະເທດ ແລ້ວກະຊົມເຊີຍວັນຄົບຮອບວັນສ້າງຕັ້ງຊາວໜຸ່ມພັກປະຊາຊົນປະຕິວັດລາວ ຄົບຮອບ 71 ປີ ຫາກໍຜ່ານພົ້ນໄປ. ແຕ່ອີກອັນໜຶ່ງລະແມ່ນຫຼັກໆກໍແມ່ນເພື່ອຕ້ອນຮັບວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ໃນຫົວຂໍ້ໃນການສ້າງສັນຜົນງານຂອງພວກເຮົາ ລະແມ່ນເນັ້ນເວົ້າເລື່ອງສະຖານທີ່ທ່ອງທ່ຽວ ຫຼື ຄວາມສວຍງາມຕ່າງໆຂອງສະຖານທີ່ທ່ອງທ່ຽວໃນລາວເນາະ. ໃນເນື້ອໃນຂອງຜົນງານຕ່າງໆທີ່ເຮົາສ້າງອອກມາ ລະແມ່ນແລ້ວແຕ່ອອກມາຈາກຈິນຕະນາການທີ່ຢາກບົ່ງບອກເຖິງສະຖານທີ່ທ່ອງທ່ຽວທີ່ສວຍງາມ, ຄວາມອຸດົມສົມບູນຂອງທຳມະຊາດບ້ານເຮົາເນາະ. ເຮົາຈະສັງເກດເຫັນຫຼາຍໆເນາະ ທີ່ວ່າເປັນທ້ອງໄຮ່ທ້ອງນາທີ່ຂຽວສົດງົດງາມ. ສຳລັບຜົນງານທີ່ນຳມາວາງສະແດງໃນຄັ້ງນີ້ມີທັງໝົດ 190 ຜົນງານທີ່ມາຈາກຊາວໜຸ່ມ, ພະນັກງານ, ຄູ, ອາຈານ ແລະ ນັກສຶກສາ, ໂດຍໄດ້ຮັບການອຸປະຖຳຫຼັກຈາກວິຈິດສິນແຫ່ງຊາດ, ບໍລິສັດເບຍລາວຈຳກັດ, ບໍລິສັດຜະລິດຕະພັນວັດທະນະທຳ, ໂຮງຮຽນຕຸກກະຕາ. ຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມລະດັບພາກພື້ນກ່ຽວກັບສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ໄດ້ລົງເບິ່ງກວດກາກູ້ ແລະ ທຳລາຍລະເບີດທີ່ບໍ່ທັນແຕກຢູ່ທີ່ເມືອງກາສີ ແຂວງວຽງຈັນ. ວັນທີ 29 ພຶດສະພາຜ່ານມາ, ຄະນະຜູ້ແທນໄດ້ລົງຢ້ຽມຢາມພາກສະໜາມ ກວດກູ້ລະເບີດຢູ່ບ້ານຫົວເມືອງ, ເມືອງກາສີ, ແຂວງວຽງຈັນ ເພື່ອຕິດຕາມການດຳເນີນວຽກງານຂອງສູນ 523 ໃນການສຳຫຼວດ ແລະ ກວດກູ້ລະເບີດທີ່ບໍ່ທັນແຕກໃນເນື້ອທີ່ທຳການຜະລິດຂອງພໍ່ແມ່ປະຊາຊົນ, ໂດຍໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດວຽກງານກວດກູ້ ແລະ ທຳລາຍລະເບີດຢູ່ໃນເຂດດັ່ງກ່າວ ຈາກທ່ານ ຄຳສິງ ພິມພັນທະວົງ ຫົວໜ້າພາກສະໜາມ ການກວດກູ້ໃນພື້ນທີ່ດັ່ງກ່າວ, ເຊິ່ງໄດ້ເລີ່ມມາແຕ່ຕົ້ນເດືອນພຶດສະພາ 2026 ມີຈຳນວນພົນທັງໝົດ 26 ຄົນ, ມີວິຊາການກວດກູ້ ແລະ ທຳລາຍລະເບີດ 16 ຄົນ, ໂດຍມີເປົ້າໝາຍກວດກູ້ເນື້ອທີ່ກວ່າ 18 ເຮັກຕາ. ປັດຈຸບັນສາມາດກວດກູ້ໄດ້ແລ້ວ 41,847 ຕາແມັດ ຫຼື 23 ສ່ວນຮ້ອຍຂອງແຜນການ ແລະ ພົບລະເບີດລວມ 36 ລູກ. ຄາດວ່າການກວດກູ້ແມ່ນຈະໃຫ້ສຳເລັດໃນທ້າຍປີນີ້ ເພື່ອມອບເນື້ອທີ່ກວດກູ້ທີ່ປອດໄພໃຫ້ແກ່ອຳນາດການປົກຄອງ ແລະ ປະຊາຊົນທຳການຜະລິດ, ໂດຍໄດ້ຮັບທຶນການສະໜັບສະໜູນຈາກລັດຖະບານສາທາລະນະລັດເກົາຫຼີ, ໂດຍຜ່ານອົງການສະຫະປະຊາຊາດເພື່ອການພັດທະນາປະຈຳລາວ, ຫ້ອງການຄະນະກຳມະການຄຸ້ມຄອງລະເບີດແຫ່ງຊາດ ເພື່ອແກ້ໄຂລະເບີດຕົກຄ້າງຢູ່ລາວ. ການຈັດຕັ້ງປະຕິບັດຢູ່ໃນສະໜາມນີ້ແມ່ນເຮົາໄດ້ມາແຕ່ວັນທີ 6 ເດືອນນີ້ແຫຼະເນາະ, ມາເຮັດມາຮອດປັດຈຸບັນນີ້ ເນື້ອທີ່ທັງເບິດມີຢູ່ 180,847 ຕາແມັດ, ຕົກຢູ່ເປັນ 18 ເຮັກຕາປາຍເນາະ. ອັນນີ້ແມ່ນເນື້ອທີ່ຖືວ່າເຮົາສາມາດກວດກູ້ໄດ້ແມ່ນ 41 ພັນ ທີ່ເຮົາເຮັດມາຮອດປັດຈຸບັນ ແລະ ສາມາດກວດພົບຈຳນວນລະເບີດທັງເບິດຖືວ່າ 36 ລູກເນາະ, ໃນນັ້ນມີ BLU 26 ຖືວ່າ 18 ລູກ, ເຮົາໄດ້ທຳລາຍໄປແລ້ວເກົ້າ ຍັງເຫຼືອເກົ້າ ແລະ ສຳພະວຸດອື່ນໆເນາະ ກໍໄປເຮັດລູກປືນ ຖືວ່າ 18 ຖືວ່າເຮົາບໍ່ໄດ້ທຳລາຍ ເພາະວ່າຈະໄດ້ເຄື່ອນຍ້າຍເອົາໄປມ້ຽນບ່ອນທີ່ມີຄວາມປອດໄພ ເອົາໄວ້ທຳລາຍຕາມຫຼັງ. ອັນນັ້ນແມ່ນສະພາບເນື້ອທີ່ ແລະກະທີ່ເຮົາກວດກູ້ຢູ່ນີ້ເນາະ. ເວລາເຮົາກວດກູ້ແລ້ວເນາະ ເຮົາຈະມີການມອບເນື້ອທີ່ດິນໃຫ້ເຂົາເຈົ້າ. ໃນການກ່ອນຈະມອບເນື້ອທີ່ດິນ ມັນຈະມີໜ່ວຍງານຂອງກວດກາຄຸນນະພາບຂອງຫ້ອງການ ຄສກລ ກໍຄືອົງການຄຸ້ມຄອງລະເບີດແຫ່ງຊາດ ຈະລົງມາກວດກາວ່າເຮົານີ້ເຮັດຖືກສອດຄ່ອງແລ້ວບໍ່ກັບ ມາດຕະຖານແຫ່ງຊາດ ແລະ ມີຄວາມປອດໄພທີ່ຈະ ຕໍ່ໄປຈະບໍ່ມີລະເບີດຕົກຄ້າງວ່າໃຫ້ພໍ່ແມ່ປະຊາຊົນ ມັນແຕກໃສ່ພໍ່ແມ່ປະຊາຊົນ ຈຶ່ງສາມາດປົດປ່ອຍ ແລະ ມອບເນື້ອທີ່ໃຫ້ຄືນໃຫ້ພໍ່ແມ່ປະຊາຊົນ. ທີ່ເຮົາກວດພົບຫັ້ນ ລະເບີດຢູ່ໃນຂະໜາດຄວາມເລິກ ອັນນີ້ມັນກະ ມັນມີເບິດທຸກອັນຄວາມເລິກເນາະ ຄືບົ້ມໃຫຍ່ເນາະ ມັນອີງຕາມຂະໜາດ. ຖ້າເປັນພວກ BLU ບາງຄັ້ງເຮົາກໍຕັດຫຍ້າໄປກໍເຫັນວາງຢູ່ເທິງໜ້າດິນເນາະ ບາງຄັ້ງມັນກໍຢູ່ລົງຈະບໍ່ເກີນຮອດ 20 ເຊັນ 25 ເຊັນ. ແຕ່ຖ້າກໍລະນີລູກປືນໃຫຍ່ ຫຼືວ່າບົ້ມເນາະ ມັນກໍອີງຕາມດິນ ແລະ ມັນຈະຢູ່ອີງຕາມຄວາມເລິກຂອງສຳພາວຸດຕ່າງໆເນາະ ອັນນີ້ເຮົາຈະບໍ່ສາມາດກວດໄດ້ເນາະ. ຄືເຮົາກວດຜ່ານມາກໍຄືບົ້ມໃຫຍ່ເນາະ ຄື 250 ປອນ ຫຼືວ່າອັນນັ້ນເນາະ ມັນກໍຢູ່ລະດັບ 2 ແມັດ 3 ແມັດ ຄວາມເລິກຂອງມັນເນາະ. ອັນນັ້ນແມ່ນອີງຕາມຄວາມນ້ຳໜັກ ແລະກະດິນ ການແໜ້ນຂອງດິນທີ່ເຮົາກວດ ມັນຈະກຳນົດບໍ່ໄດ້. ເຈົ້າ. ການລົງຢ້ຽມຢາມເບິ່ງຄະນະຜູ້ແທນໃນພາກສະໜາມຢູ່ເມືອງກາສີ ແຂວງວຽງຈັນ ຄັ້ງນີ້ ເພື່ອໃຫ້ເຫັນເຖິງສະພາບການປະຕິບັດຕົວຈິງຢູ່ພາກສະໜາມຂອງກອງກວດກູ້ລະເບີດເພື່ອມະນຸດສະທຳ ໂດຍພາຍໃຕ້ສູນແກ້ໄຂບັນຫາລະເບີດບໍ່ທັນແຕກ ແລະ ບັນເທົາໄພພິບັດຂອງກອງທັບປະຊາຊົນລາວ 0523 ເພື່ອໃຫ້ຜູ້ເຂົ້າຮ່ວມໄດ້ເຫັນສະພາບຄວາມເປັນຈິງຂອງການຕົກຄ້າງລະເບີດບໍ່ທັນແຕກຢູ່ໃນທີ່ຕ່າງໆຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ການເກັບກູ້ ແລະ ການທຳລາຍລະເບີດທີ່ຄົ້ນພົບ, ລວມທັງການໂຄສະນາສຶກສາອົບຮົມຄວາມສ່ຽງໄພຈາກລະເບີດບໍ່ທັນແຕກ ແລະ ການມີສ່ວນຮ່ວມຂອງຊຸມຊົນໃນວຽກງານການແກ້ໄຂບັນຫາ. ລະເບີດທີ່ບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ມາຈາກສົງຄາມອິນໂດຈີນໃນລະຫວ່າງປີ 1964 ເຖິງປີ 1973. ລະເບີດທີ່ຖືກຖິ້ມຈາກເຮືອບິນ ແລະ ສູ້ຮົບທາງພາກພື້ນດິນ ໄດ້ກະແຈກກະຈາຍຢ່າງກວ້າງຂວາງ, ເຊິ່ງກວມເອົາເນື້ອທີ່ 87,000 ກິໂລຕາແມັດ ຂອງເນື້ອທີ່ 18 ແຂວງ, ໃນນັ້ນຫຼາຍກວ່າໝູ່ແມ່ນແຂວງສະຫວັນນະເຂດ ແລະ ຊຽງຂວາງ. ປະເທດລາວໄດ້ກາຍເປັນສະໝໍລະພູມສູ້ຮົບທາງພາກພື້ນດິນ ແລະ ທາງອາກາດຢ່າງຮ້າຍແຮງ. ຖ້າສະເລ່ຍໃສ່ຫົວຄົນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດທີ່ຖືກຖິ້ມລະເບີດໃສ່ຫຼາຍທີ່ສຸດໃນໂລກ. ຕະຫຼອດເວລາ 9 ປີ, ທຸກໆ 8 ນາທີ ໄດ້ມີເຮືອບິນມາຖິ້ມລະເບີດ, ເຊິ່ງລວມທັງໝົດມີຈຳນວນ 580,000 ຖ້ຽວບິນ. ໃນນັ້ນມີລະເບີດປະມານ 3 ລ້ານໂຕນ, ມີບົມໃຫຍ່ 4 ລ້ານໜ່ວຍ, ລະເບີດລູກຫວ່ານ ຫຼື ບົມບີ ຫຼາຍກວ່າ 270 ລ້ານໜ່ວຍ ແລະ ລະເບີດອື່ນໆທີ່ຖືກຖິ້ມໃສ່ຜືນແຜ່ນດິນລາວ. ຕາມການຄາດຄະເນທາງດ້ານວິຊາການ, ປະມານ 30 ສ່ວນຮ້ອຍຂອງລະເບີດດັ່ງກ່າວ ຍັງບໍ່ທັນແຕກ, ທັງຕົກຄ້າງຢູ່ເທິງໜ້າດິນ. ທ່ານຜູ້ຊົມທີ່ເຄົາລົບ, ພວກເຮົາຍັງຄົງຈະມີຂ່າວກ່ຽວກັບການຕິດຕາມການຊອກຄົ້ນຫາຜູ້ສູນຫາຍຢູ່ໃນຖ້ຳຂອງແຂວງໄຊສົມບູນ. ໂດຍຄວາມເປັນຫ່ວງເປັນໃຍຈາກການນຳຂັ້ນເມືອງ ແລະ ຂັ້ນແຂວງຂອງແຂວງໄຊສົມບູນ, ປັດຈຸບັນນີ້ແມ່ນສາມາດຊ່ວຍເຫຼືອໄດ້ແລ້ວຫ້າຄົນໄດ້ອອກຈາກຖ້ຳຢ່າງປອດໄພ ແລະ ຍັງຄົງຈະສືບຕໍ່ຄົ້ນຫາອີກສອງຄົນທີ່ຍັງຕິດຢູ່ໃນຖ້ຳ. ລາຍລະອຽດພວກເຮົາມີມານຳສະເໜີ. ມື້ວານນີ້ ຫຼັງຈາກທີ່ໄດ້ຮັບແຈ້ງຈາກປະທານຄະນະກຳມະການປົກຄອງເມືອງລ່ອງແຈ້ງວ່າ ທີມງານກູ້ໄພໄດ້ເຂົ້າໄປພົບຫ້າຄົນທີ່ຕິດຢູ່ໃນຖ້ຳ ໂດຍມີລາຍຊື່ພ້ອມທັງແຜນປະຕິບັດງານຕໍ່ໄປນີ້: ໜຶ່ງ ທ້າວຄຳຫຼ້າ ບ້ານພັນໄຊ, ສອງ ທ້າວມືດ ບ້ານນ້ຳຜາໃຫຍ່, ສາມ ທ້າວອີ່ ບ້ານຫຼວງພັນໄຊ, ສີ່ ທ້າວອີງ ບ້ານພັນໄຊ, ຫ້າ ທ້າວແລນ ບ້ານພັນໄຊ ແລະ ຈະໄດ້ມີການດຳເນີນການຕໍ່ໄປແມ່ນແຜນສອງ ຄືການລຳລຽງສົ່ງສະບຽງອາຫານ ແລະ ຢາເຂົ້າໄປບຳລຸງທັງຫ້າຄົນສາກ່ອນ. ທີມງານປະຕິບັດໜ້າທີ່ຄົ້ນຫາມີສະມາຄົມອາສາເພື່ອປະຊາຊົນລາວ ແລະ ມູນນິທິສາຍໃຈລາວ 1666 ພ້ອມຄູ່ປະຕິບັດງານສະມາຄົມເມດຕາທຳ ຈັງຫວັດກາລະສິນ ປະເທດໄທ ແລະ ສະມາຄົມສາຍທານ. ຂໍຂອບໃຈຂໍ້ມູນ ແລະ ພາບຈາກສະມາຄົມອາສາເພື່ອປະຊາຊົນລາວ ແລະ ວາລະສານເທວາ. ທ່ານເອກອັກຄະລັດຖະທູດໄທປະຈຳລາວ ພ້ອມດ້ວຍຄະນະໄດ້ເດີນທາງຢ້ຽມຢາມແຂວງວຽງຈັນ. ເມື່ອວັນທີ 27 ພຶດສະພາ 2026 ທີ່ຜ່ານມາ, ທ່ານນາງ ຄອງຄະນິດ ລັດຈະເລີນ ເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເດີນທາງຢ້ຽມຢາມແຂວງວຽງຈັນ ເພື່ອສຳຫຼວດຊ່ອງທາງການຄ້າ, ການລົງທຶນ ແລະ ການທ່ອງທ່ຽວ, ລວມທັງສົ່ງເສີມຄວາມຮ່ວມມືກັບແຂວງວຽງຈັນ ໃນດ້ານຄວາມໝັ້ນຄົງ ແລະ ສາທາລະນະສຸກ. ໃນໂອກາດນີ້, ທ່ານເອກອັກຄະລັດຖະທູດໄດ້ເຂົ້າຢ້ຽມຄຳນັບທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງວຽງຈັນ, ປະທານສະພາປະຊາຊົນແຂວງວຽງຈັນ, ທ່ານ ພູວົງ ບຸນຊູ ຮອງເລຂາຄະນະບໍລິຫານງານພັກແຂວງວຽງຈັນ, ປະທານຄະນະກຳມະການປົກຄອງແຂວງວຽງຈັນ ເພື່ອປຶກສາຫາລືກ່ຽວກັບການສົ່ງເສີມຄວາມຮ່ວມມືລະຫວ່າງລາຊະອານາຈັກໄທກັບແຂວງວຽງຈັນ ເຊັ່ນ ການສົ່ງເສີມການລົງທຶນຂອງພາກເອກະຊົນໄທໃນຂະແໜງການທີ່ແຂວງວຽງຈັນມີທ່າແຮງ, ການພັດທະນາຄວາມເຊື່ອມໂຍງເພື່ອສົ່ງເສີມການຄ້າ ແລະ ການທ່ອງທ່ຽວ, ການພັດທະນາຂີດຄວາມສາມາດໃນດ້ານການບໍລິຫານຈັດການການທ່ອງທ່ຽວ ແລະ ການບໍລິການ, ການປ້ອງກັນ ແລະ ປາບປາມຢາເສບຕິດ ແລະ ການສົ່ງເສີມຄວາມຮ່ວມມືລະຫວ່າງແຂວງວຽງຈັນກັບຈັງຫວັດເລີຍ ລາຊະອານາຈັກໄທ. ນອກຈາກນີ້ ເອກອັກຄະລັດຖະທູດ ແລະ ຄະນະຍັງໄດ້ຮັບຟັງການລາຍງານສະພາບລວມ ແລະ ຢ້ຽມຊົມໂຮງໝໍເມືອງໂພນໂຮງ ແລະ ສູນບຳບັດຟື້ນຟູຜູ້ຕິດຢາເສບຕິດ ທີ່ລາຊະອານາຈັກໄທໄດ້ໃຫ້ການສະໜັບສະໜູນມາຢ່າງຕໍ່ເນື່ອງ ເຊັ່ນ ການສະໜັບສະໜູນການກໍ່ສ້າງອາຄານ ແລະ ປັບປຸງທັດສະນີຍະພາບອ້ອມຮອບບໍລິເວນສູນບຳບັດ ແລະ ຟື້ນຟູຜູ້ຕິດຢາເສບຕິດ, ການສະໜັບສະໜູນການປັບປຸງອາຄານຜູ້ປ່ວຍນອກ ໃຫ້ເປັນສູນຮອງຮັບຜູ້ປ່ວຍອຸບັດຕິເຫດເບື້ອງຕົ້ນ ແລະ ສົ່ງຕໍ່ ແລະ ມີການສະໜັບສະໜູນເຊຣຸ້ມຕ້ານພິດງູ. ຈະໄປທີ່ທາງທ້ອງຖິ່ນ ໄດ້ມີການນຳຂັ້ນສູນກາງ ແລະ ການນຳແຂວງຫຼວງພະບາງ ຮ່ວມປູກຕົ້ນໄມ້ຢູ່ທີ່ນະຄອນຫຼວງພະບາງ. ນີ້ຢູ່ທີ່ສວນຄົວນ້ຳຄານ ເຂດບ້ານຜານົມ ນະຄອນຫຼວງພະບາງ ໄດ້ຈັດພິທີປູກຕົ້ນໄມ້ສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ, ວັນເດັກນ້ອຍສາກົນ ວັນທີ 1 ມິຖຸນາ, ວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ວັນທີ 5 ມິຖຸນາ. ໂດຍມີທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ທ່ານ ວັນໄຊ ຟອງສະຫວັນ ກຳມະການກົມການເມືອງສູນກາງພັກ, ປະທານຄະນະກວດກາພັກ, ປະທານອົງການກວດກາລັດຂັ້ນສູນກາງ, ພ້ອມດ້ວຍການນຳຂອງແຂວງ, ນະຄອນຫຼວງພະບາງ, ຊາວໜຸ່ມ, ເຍົາວະຊົນ, ພະນັກງານລັດຖະກອນ ແລະ ປະຊາຊົນເຂົ້າຮ່ວມ. ທ່ານ ສາຍພອນ ຈັນທຸມມາ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານງານພັກນະຄອນຫຼວງພະບາງ ໄດ້ກ່າວເປີດພິທີວ່າ ການຈັດຂະບວນການຄັ້ງນີ້ເປັນການປູກຈິດສຳນຶກໃຫ້ຊາວໜຸ່ມເຍົາວະຊົນຜູ້ເປັນໜໍ່ແໜງຂອງປະເທດຊາດ ຮູ້ຈັກການອະນຸລັກປ່າໄມ້ ເພື່ອປະກອບສ່ວນການສ້າງສາພັດທະນານະຄອນຫຼວງພະບາງ ໃຫ້ກາຍເປັນນະຄອນອັດສະລິຍະ ຕາມຄາດໝາຍທີ່ອົງຄະນະພັກນະຄອນໄດ້ກຳນົດໄວ້. ໂອກາດນີ້ ທ່ານໄດ້ຮຽກຮ້ອງໃຫ້ປະຊາຊົນບັນດາເຜົ່າ ແລະ ທຸກພາກສ່ວນໃນສັງຄົມ ຈົ່ງພ້ອມກັນປະກອບສ່ວນປູກຕົ້ນໄມ້ໃຫ້ໄດ້ຢ່າງໜ້ອຍຄົນລະ 10 ຕົ້ນຕໍ່ປີ ເພື່ອເພີ່ມພື້ນທີ່ປ່າໄມ້ປົກຫຸ້ມໃຫ້ສູງຂຶ້ນ. ພາຍຫຼັງສຳເລັດການເປີດພິທີ, ການນຳຂັ້ນສູນກາງ ແລະ ແຂວງ ກໍໄດ້ຮ່ວມກັນປູກຕົ້ນໄມ້ໃສ່ສະຖານທີ່ທີ່ໄດ້ກະກຽມໄວ້, ເຊິ່ງຂະບວນການປູກຕົ້ນໄມ້ໃນຄັ້ງນີ້ ຄະນະກຳມະການປົກຄອງແຂວງຫຼວງພະບາງ ໄດ້ກະກຽມຕົ້ນໄມ້ປະດັບເຊັ່ນ ຕົ້ນຝາງແດງ, ຕົ້ນກາກະເລົາ, ຕົ້ນດອກຈຳປາ ແລະ ອື່ນໆ ເພື່ອປູກລຽບຕາມແຄມທາງ ນັບແຕ່ສະຖານີລົດໄຟເຂດບ້ານຊຽງລ້ອມ ເຂົ້າຫາຕົວເມືອງນະຄອນຫຼວງພະບາງ. ນອກຈາກນັ້ນຈະມີຂະບວນການປູກຕົ້ນໄມ້ປະດັບຕື່ມເຂດແຄມເສັ້ນທາງ ນັບແຕ່ມະຫາວິທະຍາໄລສຸພານຸວົງ ແລະ ເສັ້ນທາງສະໜາມບິນສາກົນ ເຂົ້າຫາຕົວເມືອງຕື່ມອີກ. ໄປທາງແຂວງອຸດົມໄຊ ທ່ານຜູ້ຊົມ, ທາງຫ້ອງການກະສິກຳ ແລະ ສິ່ງແວດລ້ອມຂອງເມືອງຫຼາ ແຂວງອຸດົມໄຊ ໄດ້ຈັດການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ. ໂດຍພາຍໃຕ້ການເປັນປະທານຮ່ວມ ມີທ່ານ ນິດ ໂພທິວັນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີທ່ານ ບຸນທັນ ພູມສະຫວັດ ຄະນະພັກ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອຸດົມໄຊ, ມີບັນດາທ່ານກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ສອງກຳລັງ ປກສ, ປກສ, ຕະຫຼອດຮອດພະນັກງານຫຼັກແຫຼ່ງ ແລະ ພໍ່ແມ່ປະຊາຊົນ ພ້ອມດ້ວຍນ້ອງນັກຮຽນ, ອະນຸຊົນ, ເຍົາວະຊົນ ມາຈາກໂຮງຮຽນບ້ານປາກກໍ ເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້, ທ່ານ ນິດ ໂພທິວັນ ປະທານຄະນະກຳມະການປົກຄອງເມືອງ ກໍໄດ້ໃຫ້ທັດສະນະບາງຕອນວ່າ ການຈັດພິທີສະເຫຼີມສະຫຼອງວັນສຳຄັນດັ່ງກ່າວໃນຄັ້ງນີ້ ແມ່ນປະຕິບັດຕາມກົດໝາຍ, ຕາມສົນທິສັນຍາສາກົນ ແລະ ນິຕິກຳຕ່າງໆທີ່ກ່ຽວຂ້ອງ, ໂດຍຕິດພັນກັບການປຸກລະດົມໃຫ້ພະນັກງານທະຫານ, ຕຳຫຼວດ ຕະຫຼອດຮອດປະຊາຊົນບັນດາເຜົ່າ ຮັບຮູ້ໄດ້ເຖິງຄວາມໝາຍຄວາມສຳຄັນ ແລະ ເພື່ອເປັນການປູກຈິດສຳນຶກໃຫ້ເດັກນ້ອຍຮູ້ຮັກສິ່ງແວດລ້ອມ. ອີກດ້ານໜຶ່ງກໍແມ່ນເພື່ອເປັນການເພີ່ມເນື້ອທີ່ປົກຄຸມຂອງປ່າໄມ້ທີ່ເປັນຕົ້ນກຳເນີດຂອງແຫຼ່ງນ້ຳ, ເປັນບ່ອນເພາະພັນທີ່ຢູ່ອາໄສຂອງສັດນ້ຳ, ທັງເປັນການຮັກສາຄວາມສົມດຸນຂອງລະບົບນິເວດ. ພ້ອມນີ້ທ່ານຍັງໄດ້ຮຽກຮ້ອງເຖິງທຸກຄົນໃນທົ່ວສັງຄົມ, ຕະຫຼອດຮອດປະຊາຊົນບັນດາເຜົ່າ, ຈົ່ງພ້ອມກັນປູກຕົ້ນໄມ້ໃຫ້ເປັນປ່າ, ປົກປັກຮັກສາ ແລະ ຟື້ນຟູປ່າໄມ້, ອະນຸລັກຮັກສາສັດປ່າ, ສັດນ້ຳ ໃຫ້ມີຄວາມຍືນຍົງຄົງຕົວຕະຫຼອດໄປ. ພ້ອມດຽວກັນນີ້, ທາງຄະນະອົງການປົກຄອງເມືອງຫຼ້າ ແລະ ຜູ້ເຂົ້າຮ່ວມພິທີທຸກພາກສ່ວນ ກໍໄດ້ເຂົ້າຮ່ວມການປູກຕົ້ນໄມ້ ອ້ອມຂ້າງໂຮງຮຽນປະຖົມສົມບູນບ້ານປາກກໍ ໃນເນື້ອທີ່ 0.2 ເຮັກຕາ. ພ້ອມນີ້ຍັງໄດ້ແຈກຢາຍເບ້ຍໄມ້ໃຫ້ພໍ່ແມ່ປະຊາຊົນ ເພື່ອນຳໄປປູກຕໍ່ຢູ່ເຂດປ່າສະຫງວນພູເສົາ, ເຂດໄຟໄໝ້ລາມປ່າປີ 2026 ໃນເນື້ອທີ່ 1.3 ເຮັກຕາ, ເຊິ່ງເບ້ຍໄມ້ທີ່ນຳມາປູກໃນຄັ້ງນີ້ມີທັງໝົດ 370 ເບ້ຍ. ໃນນີ້ມີທັງເບ້ຍໄມ້ປະດັບ ແລະ ເບ້ຍໄມ້ອຸດສາຫະກຳ. ຈາກນັ້ນກໍໄດ້ເຂົ້າຮ່ວມພິທີປ່ອຍປາຈຳນວນທັງໝົດ 35,000 ໂຕ ລົງສູ່ວັງສະຫງວນບ້ານປາກກໍ ເປັນອັນສຳເລັດພິທີ. ໄດ້ມີພິທີເຊັນບົດບັນທຶກການປະສານງານລະຫວ່າງອົງການກວດກາລັດແຂວງບໍລິຄຳໄຊກັບອົງການກວດສອບປະຈຳພາກກາງ 2. ພິທີລົງນາມເຊັນບົດບັນທຶກການປະສານງານລະຫວ່າງອົງການກວດກາລັດແຂວງບໍລິຄຳໄຊ ແລະ ອົງການກວດສອບປະຈຳພາກກາງ 2 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 29 ພຶດສະພາ 2026 ຢູ່ຫ້ອງປະຊຸມຫ້ອງວ່າການແຂວງ ລະຫວ່າງທ່ານ ສົມສົດ ແສງອາພອນ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກ ອົງການກວດກາລັດແຂວງບໍລິຄຳໄຊ ແລະ ທ່ານ ອຸໄພວັນ ໄຊຍະວົງ ກຳມະການພັກແຂວງສະຫວັນນະເຂດ, ປະທານອົງການກວດສອບປະຈຳພາກກາງ 2, ໃຫ້ກຽດເຂົ້າຮ່ວມຂອງທ່ານ ບຸນລ້ຽງ ດວງສະເພົາທອງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີພະນັກງານລັດຖະກອນ, ພະນັກງານວິຊາການສອງອົງການເຂົ້າຮ່ວມເປັນສັກຂີພິຍານ. ບົດບັນທຶກສະບັບນີ້ປະກອບດ້ວຍສາມໝວດ ແປດມາດຕາ, ກຳນົດຫຼັກການ, ເນື້ອໃນ ແລະ ກົນໄກວິທີການປະສານງານກ່ຽວກັບການເຄື່ອນໄຫວວຽກງານລະຫວ່າງອົງການກວດກາລັດແຂວງບໍລິຄຳໄຊກັບອົງການກວດສອບປະຈຳພາກກາງ 2 ແນໃສ່ໃຫ້ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ມີປະສິດທິພາບ ແລະ ປະສິດທິຜົນ, ເຂັ້ມແຂງ, ໂປ່ງໃສ, ສາມາດແກ້ໄຂໄດ້ຜົນການກວດກາ ແລະ ຜົນການກວດສອບຕາມກົດໝາຍຢ່າງເຂັ້ມງວດ. ເນື້ອໃນການປະສານງານປະກອບດ້ວຍ ອົງການກວດກາລັດແຂວງບໍລິຄຳໄຊ ແລະ ອົງການກວດສອບປະຈຳພາກກາງ 2 ຕ້ອງປຶກສາຫາລື ແລະ ເອກະພາບແຜນການກວດກາ ແລະ ແຜນການກວດສອບປະຈຳປີຮ່ວມກັນ ກ່ອນການສະເໜີສະພາປະຊາຊົນແຂວງຮັບຮອງ, ເປັນຕົ້ນ ການແກ້ໄຂຜົນການກວດສອບທີ່ສະພາແຫ່ງຊາດ ແລະ ສະພາປະຊາຊົນແຂວງຮັບຮອງ, ອົງການກວດສອບປະຈຳພາກກາງ 2 ສົ່ງບົດລາຍງານຜົນການກວດສອບປະຈຳປີ, ຂໍ້ມູນຫຼັກຖານ, ຂໍ້ສັງເກດຕີລາຄາ, ຄຳແນະນຳການແກ້ໄຂຜົນການກວດສອບ ໃຫ້ອົງການກວດກາລັດແຂວງບໍລິຄຳໄຊ ພາຍໃນ 30 ວັນ ນັບແຕ່ມື້ສະພາປະຊາຊົນແຂວງອອກມະຕິກອງປະຊຸມມີຜົນສັກສິດເປັນຕົ້ນໄປ. ໂດຍມີການຄັດຈ້ອນບັນຫາທີ່ເຫັນວ່າຈຳເປັນຈະຕ້ອງໄດ້ໃຫ້ອົງການກວດກາລັດແຂວງລົງເລິກແກ້ໄຂຕາມພາລະບົດບາດ. ອົງການກວດກາລັດແຂວງບໍລິຄຳໄຊແຈ້ງຜົນຂອງການກວດກາແກ້ໄຂຕາມຜົນຂອງການກວດສອບ ໃຫ້ອົງການກວດສອບປະຈຳພາກກາງ 2 ຢ່າງຊ້າ 1 ເດືອນ ກ່ອນເປີດກອງປະຊຸມສະໄໝສາມັນຂອງສະພາປະຊາຊົນແຂວງ. ທາງບໍລິສັດຜະລິດໄຟຟ້າລາວມະຫາຊົນໄດ້ຮ່ວມໃຈກັນປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ທີ່ເຂື່ອນໄຟຟ້າເຊເຊັດ ແຂວງສາລະວັນ. ຕົ້ນໄມ້ທີ່ບໍລິສັດຜະລິດໄຟຟ້າລາວມະຫາຊົນປູກເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 2026 ຄົບຮອບ 46 ປີ ແລະ ວັນເດັກນ້ອຍສາກົນຄົບຮອບ 102 ປີ ຢູ່ບໍລິເວນສະໜາມກອບເຂື່ອນໄຟຟ້າເຊເຊັດ 1 ແລະ ເຊເຊັດ 2 ແຂວງສາລະວັນຄັ້ງນີ້ ປະກອບມີໄມ້ດູ່, ໄມ້ແຕ່ຂ່າ ແລະ ໄມ້ໃຫ້ໝາກຈຳນວນໜຶ່ງ ລວມ 400 ຕົ້ນ. ນອກນັ້ນຍັງໄດ້ປ່ອຍປາລົງເຂດວັງສະຫງວນຂອງສາຍນ້ຳເຊເຊັດ ເຊິ່ງມີປານວນຈັນ, ປາປາກ, ປາໃນ, ປາເກັດແລບ, ປາສະຫວາຍ ແລະ ປາກິນຫຍ້າ ລວມ 20,000 ໂຕ. ໂອກາດດັ່ງກ່າວຍັງໄດ້ມອບອຸປະກອນການຮຽນ, ອຸປະກອນກິລາ ລວມມູນຄ່າ 30 ລ້ານກີບ ໃຫ້ກັບໂຮງຮຽນປະຖົມ ແລະ ມັດທະຍົມເຊເຊັດ, ໂດຍໃຫ້ກຽດເຂົ້າຮ່ວມພິທີຂອງທ່ານ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງສາລະວັນ, ທ່ານ ສຸກສະຫວາດ ໂຊສຸພັນ ຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ ພ້ອມດ້ວຍຄະນະນຳຂອງເມືອງສາລະວັນ, ເລົ່າງາມ ແລະ ແຂກຖືກເຊີນເຂົ້າຮ່ວມ. ວຽກງານສິ່ງແວດລ້ອມສັງຄົມແມ່ນໜຶ່ງໃນພາລະກິດ ແລະ ພັນທະພາຍໃຕ້ສັນຍາສຳປະທານ ທີ່ບໍລິສັດຜະລິດໄຟຟ້າລາວມະຫາຊົນໃຫ້ຄວາມສຳຄັນ ແລະ ເອົາໃຈໃສ່ໃນການຈັດຕັ້ງປະຕິບັດຢ່າງເປັນປະຈຳຕະຫຼອດມາ, ໂດຍສະເພາະແມ່ນການຮັກສາສິ່ງແວດລ້ອມ ຄຽງຄູ່ກັບການດຳເນີນການຜະລິດພະລັງງານໄຟຟ້າ ເພື່ອການພັດທະນາແບບຍືນຍົງ. ໃນໄລຍະ 10 ປີຜ່ານມາ, ບໍລິສັດຜະລິດໄຟຟ້າລາວມະຫາຊົນ ໄດ້ຈັດຕັ້ງປະຕິບັດກິດຈະກຳປູກຕົ້ນໄມ້ ແລະ ປ່ອຍປາປະຈຳປີ ຢູ່ບັນດາເຂື່ອນແຫ່ງຕ່າງໆ ເປັນຕົ້ນ ເຂື່ອນໄຟຟ້ານ້ຳຄານ 3, ເຂື່ອນໄຟຟ້ານ້ຳຊອງ, ເຂື່ອນໄຟຟ້ານ້ຳງື່ມ 1, ເຂື່ອນໄຟຟ້ານ້ຳເລິກ, ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ແລະ ແຫ່ງອື່ນໆ, ສາມາດປູກຕົ້ນໄມ້ໄດ້ 70 ພັນກວ່າຕົ້ນ, ປ່ອຍປາໄດ້ 4 ແສນກວ່າໂຕ. ຜ່ານການຈັດຕັ້ງປະຕິບັດ ແລະ ເອົາໃຈໃສ່ໃນການບົວລະບັດ ແລະ ຮັກສາຕົ້ນໄມ້ທີ່ປູກໃນໄລຍະຜ່ານມາ, ມາຮອດປັດຈຸບັນ ເຫັນໄດ້ວ່າຕົ້ນໄມ້ທີ່ປູກມີອັດຕາລອດຕາຍສູງ ແລະ ເຮັດໃຫ້ມີພື້ນທີ່ປ່າໄມ້ສີຂຽວເຂດເຂື່ອນໄຟຟ້ານັບມື້ນັບເພີ່ມຂຶ້ນ. ຈຸດປະສົງກະດັ່ງທີ່ໄດ້ສະເໜີ ເປັນເພື່ອການປູກຈິດສຳນຶກໃນການປົກປັກຮັກສາສິ່ງແວດລ້ອມ ແລະ ກະເສີມຂະຫຍາຍຄວາມອຸດົມສົມບູນໃຫ້ທຳມະຊາດ ເພື່ອຄວາມຍືນຍົງຂອງການພັດທະນາລະຫວ່າງເຂື່ອນໄຟຟ້ານ້ຳຕົກ ແລະ ກະການພັດທະນາທ້ອງຖິ່ນ. ສິ່ງສຳຄັນກະແມ່ນການສະເຫຼີມສະຫຼອງ ສ້າງອະນາຄົດໃຫ້ແກ່ເດັກນ້ອຍທີ່ຈະເປັນອະນາຄົດຂອງຊາດ. ພິທີໄດ້ຈັດຂຶ້ນຢູ່ທີ່ເຂື່ອນໄຟຟ້າເຊເຊັດ 1 ແລະ ເຊເຊັດ 2 ແຂວງສາລະວັນ ໃນວັນທີ 28 ພຶດສະພາ 2026. ທ່ານຜູ້ຊົມທີ່ເຄົາລົບ, ໄປເບິ່ງທາງວຽກງານການສຶກສາ, ທ່ານໃດທີ່ມີຄວາມສົນໃຈຕໍ່ທຶນຮຽນຕໍ່ຢູ່ທີ່ທາງແຂວງກວາງຊີ ແມ່ນສາມາດເຂົ້າຮ່ວມງານວາງສະແດງກ່ຽວກັບວຽກງານການສຶກສານີ້ໄດ້ຢູ່ທີ່ມະຫາວິທະຍາໄລແຫ່ງຊາດ. ໃນໂອກາດເພື່ອເປັນການສະເຫຼີມສະຫຼອງປີແຫ່ງການສ້າງຕັ້ງສາຍພົວພັນການທູດລາວຈີນຄົບຮອບ 65 ປີ ແລະ ປີມິດຕະພາບລາວຈີນໃນປີນີ້, ພ້ອມດຽວກັບການສະເຫຼີມສະຫຼອງການສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ, ທາງພະແນກສຶກສາຂອງເຂດປົກຄອງຕົນເອງເຜົ່າຈ້ວງກວາງຊີ ໄດ້ມີການຈັດງານວາງສະແດງການສຶກສາຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີບັນດາມະຫາວິທະຍາໄລຊັ້ນນຳຂອງທາງແຂວງກວາງຊີຈຳນວນ 24 ສະຖາບັນ, ບໍ່ວ່າຈະເປັນມະຫາວິທະຍາໄລກວາງຊີ, ມະຫາວິທະຍາໄລຊົນເຜົ່າກວາງຊີ, ມະຫາວິທະຍາໄລສ້າງຄູກວາງຊີ ແລະ ອື່ນໆ, ເຊິ່ງໄດ້ຈະມີການຈັດຂຶ້ນຢູ່ທີ່ສະໂມສອນໃຫຍ່ຊັ້ນໜຶ່ງຂອງມະຫາວິທະຍາໄລແຫ່ງຊາດ ໃນວັນທີ 3 ມິຖຸນາ ກໍຄືມື້ອື່ນນີ້, ເຈົ້າ ນັບແຕ່ເວລາ 10 ໂມງເຊົ້າເປັນຕົ້ນໄປ. ສຳລັບນ້ອງໆ ນັກຮຽນ ນັກສຶກສາທ່ານໃດທີ່ມີຄວາມສົນໃຈຕໍ່ທຶນການສຶກສາຂອງທາງແຂວງກວາງຊີ ກໍສາມາດໄປຢ້ຽມຊົມງານໄດ້ ແລະ ສອບຖາມຕາມວັນເວລາ ແລະ ສະຖານທີ່ດັ່ງກ່າວ, ເຊິ່ງເພິ່ນກໍຈະມີພະນັກງານ ຫຼື ຄູອາຈານ ຫຼື ນ້ອງໆ ນັກຮຽນນັກສຶກສາທີ່ໄປຮຽນຢູ່ພຸ້ນ ເຈົ້າ ມາປະຈຳຢູ່ທີ່ບູດແຕ່ລະບູດ ເພື່ອໃຫ້ຂໍ້ມູນ ໃຫ້ຂໍ້ມູນ. ເຈົ້າ ຖືວ່າບໍ່ໜ້ອຍ 25 ສະຖາບັນສຶກສາທີ່ກວາງຊີ. ເຈົ້າ ຖືວ່າຜູ້ໃດທີ່ສົນໃຈ ຫຼືວ່າທ່ານໃດທີ່ສົນໃຈ ກໍສາມາດໄປສອບຖາມຂໍ້ມູນຕາມເວລາ ແລະ ສະຖານທີ່ທີ່ເພິ່ນໃຫ້ມາ ກໍຄືຢູ່ທີ່ສະໂມສອນໃຫຍ່ຊັ້ນໜຶ່ງຂອງມະຫາວິທະຍາໄລແຫ່ງຊາດ ເລີ່ມແຕ່ວັນທີ 3 ຂອງເດືອນມິຖຸນາ ເວລາ 10 ໂມງເຊົ້າເປັນຕົ້ນໄປ, ກໍຖືວ່າເປັນຂ່າວດີ ເຈົ້າ ສຳລັບທ່ານໃດທີ່ສົນໃຈທີ່ຈະໄປສຶກສາຕໍ່ຢູ່ທີ່ສາທາລະນະລັດປະຊາຊົນຈີນ. ເຈົ້າ ມາຮອດນີ້ຂ່າວເຊົ້າອາລຸນວັນໃໝ່ກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກັບມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ຕື່ມໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.